ຍັງບໍ່ທັນແບບວ່າສິ້ນເດືອນ ແຕ່ວ່າເດືອນນີ້ມັນກະຊິຊັອດພີ່ນ້ອງ. ຄືວ່າເປັນແຕ່ເຮົາບໍ່ ຄືແບບວ່າທຸກເດືອນແບບຊີ້ນະ ຖ້າເກີດວ່າໃກ້ຊິສິ້ນເດືອນແລ້ວແບບຊີ້ ຖ້າເກີດວ່າເດືອນໃດມັນແບບວ່າຊັອດແດ່ກໍນີ້ແຫຼະ ຜັກບຸ້ງ. ຫຼັງຈາກທີ່ຊື້ມາມ່າມາ ກໍຊິຂຶ້ນໄປຕົ້ມໃນບ້ານນີ້ພີ່ນ້ອງ ກໍຊິມາຕົ້ມ ຕົ້ມໃສ່ຜັກບຸ້ງເນາະ ໄປເກັບຜັກບຸ້ງໃນໜ້າຫໍມາພີ່ນ້ອງ. ເດືອນນີ້ຮູ້ສຶກວ່າມັນຊັອດເດືອນນີ້ ເພາະວ່າມັນໃຊ້ເງິນເກີນງົບພີ່ນ້ອງເນາະ. ເພາະມີຢູ່ພີ່ຄົນໜຶ່ງ ແກມາເອົາມາປູກວ່າຊີ້ນະ ແກບອກວ່າເກັບກິນໄດ້ເດີ ແກບອກເນາະ ວ່າແບບວ່າຜັກບຸ້ງວ່າຊີ້ນະ ຄົນໄທພີ່ນ້ອງ ຄົນອີສານທີ່ເພິ່ນເອົາມາປູກວ່າຊີ້ນະ. ສະບາຍດີ ສະຫວັດດີຄັບຜົມ. ອັນນີ້ເຮົາກະມາຊື້ມາມ່າມາພີ່ນ້ອງນີ້ ຄືແບບວ່າຍັງບໍ່ທັນແບບວ່າສິ້ນເດືອນ ແຕ່ວ່າເດືອນນີ້ມັນກະຊິຊັອດພີ່ນ້ອງ. ຕ້ອງການຄວາມຊ່ວຍເຫຼືອຢູ່ບໍ່ນີ້? ນີ້ຄືຄວາມຫວັງສຸດທ້າຍເຮົາ ນັ້ນຄືຜັກບຸ້ງພີ່ນ້ອງ. ນີ້ຜັກບຸ້ງໜ້າຫໍ ສາມາດເກັບ ນີ້ຄົນກໍເກັບຫຼາຍເດ້. ເຮົາເຊື່ອວ່າຫຼາຍໆຄົນກໍຊິເປັນຄືເຮົາຫັ້ນແຫຼະ ໃກ້ຊິສິ້ນເດືອນແລ້ວກໍຊັອດຄືເຮົາຫັ້ນແຫຼະພີ່ນ້ອງເອີຍ. ບໍ່ເປັນດອກ ເປັນແຕ່ເຈົ້າ. ຫຼືວ່າເປັນແຕ່ເຮົາບໍ່? ຄືແບບວ່າທຸກເດືອນແບບຊີ້ນະ ຖ້າເກີດວ່າໃກ້ຊິສິ້ນເດືອນແລ້ວແບບຊີ້ ຖ້າເກີດວ່າເດືອນໃດມັນແບບວ່າຊັອດແດ່ກໍນີ້ແຫຼະ ຜັກບຸ້ງນີ້ແຫຼະ ຊ່ອຍເຮົາໄດ້ນີ້. ຜັກບຸ້ງບໍ່ຊິຊ່ອຍເຮົາ. ໄປຕົ້ມໃສ່ມາມ່າພີ່ນ້ອງ ເມຍເພິ່ນເກັບເອົາ. ບາງທີເຮົາກໍເກັບໄປແບບວ່າກິນກັບນ້ຳພິກຢູ່ຮ້ານແບບຊີ້ນະ ແຊບໆເລີຍ. ຜັກບຸ້ງແບບປອດສານ 100% ເລີຍນີ້ ມັນຊິແບບນິ້ມໆຫັ້ນນະ. ນີ້ແຫຼະ ກິນງ່າຍຢູ່ງ່າຍພີ່ນ້ອງ. ວິຖີຊີວິດຂອງຄົນແບບວ່າບ້ານນອກເຮົາເນາະ ແບບວ່າຢູ່ບ້ານນອກເຮົາກໍຫາກິນຜັກແບບຕາມທຳມະຊາດຊີ້ນະ. ບໍ່ໜ້າເຊື່ອວ່າຢູ່ໃນໄທຊິມີແບບຊີ້ພີ່ນ້ອງນີ້. ມັນມີຢູ່ພີ່ຄົນໜຶ່ງເອົາມາປູກໄວ້ປະມານແບບສອງສາມຕົ້ນນີ້ແຫຼະ. ແກບອກວ່າສາມາດເກັບກິນໄດ້ເດີ. ມີຮອດໝາກເຂືອ ເລີ່ມເປັນໝາກພີ່ນ້ອງ ໝາກເຂືອນີ້. ປ້າ ດົກອີ່ຫຼີ ໝາກເຂືອຄືນ. ເອີ ໝາກເຂືອຄືນ ດົກອີ່ຫຼີ. ປະ ປະ. ນີ້ແຫຼະ ມີແຕ່ໄອ້ຜັກບຸ້ງໝົດເລີຍນີ້ພີ່ນ້ອງ. ນີ້ລາມເອົາມາພີ້ເລີຍນີ້ ນີ້ ນີ້ ຜູ້ ຮອດຜູ້ເລີຍຜູ້. ໂອ້ ຂ້າງໃນແຮງງາມເດ້ ງາມຂະໜາດເລີຍ. ປະ ບາດນີ້ຂຶ້ນໄປຕົ້ມມາມ່າກ່ອນພີ່ນ້ອງ. ປະ ຫຼັງຈາກທີ່ຊື້ມາມ່າມາ ກໍຊິຂຶ້ນໄປຕົ້ມໃນບ້ານນີ້ພີ່ນ້ອງ. ຕົ້ມມາມ່າກັນ. ຈະເຮັດອາຫານເກົາຫຼີໃຫ້ຂ້ອຍກິນບໍ່? ມາມ່ານີ້ເຮັດອາຫານເກົາຫຼີ. ອາຫານຍີ່ປຸ່ນ. ເກົາຫຼີໄດ໋. ເອີ ເອີ ບ່ອນຕົ້ມມາມ່າເຮົາ. ວ້າ ເມື່ອຍເດ້ ຂໍສະຫຼົບສະໄຫຼກ່ອນ. ປະ ບາດຊິມາຕົ້ມມາມ່າບາດນີ້. ນີ້ ມາມ່າ ຕົ້ມມາມ່າ ຕົ້ມມາມ່າກ່ອນພີ່ນ້ອງເອີຍ. ນີ້ ໂອ້ຍ ໂອ້ຍ ຢ່າໄປຈົກມັນໄດ້ນະ. ອະໄລອະ? ຫື? ແມງໄມ້. ເອົາຜັກບຸ້ງມາ ແປັບໜຶ່ງ. ຫຼັງຈາກທີ່ເຮົາໄດ້ໄປຊື້ມາມ່າມາພີ່ນ້ອງ ກໍຊິມາຕົ້ມ ຕົ້ມໃສ່ຜັກບຸ້ງເນາະ ໄປເກັບຜັກບຸ້ງໃນໜ້າຫໍມາພີ່ນ້ອງ ກໍເລີຍວ່າຊິມາຕົ້ມໃສ່ມາມ່າເນາະ. ຄືຢ່າງເຮົາເວົ້າແຫຼະພີ່ນ້ອງວ່າ ມັນ ເດືອນນີ້ຮູ້ສຶກວ່າມັນຊັອດເດືອນນີ້ ເພາະວ່າມັນໃຊ້ເງິນເກີນງົບພີ່ນ້ອງ ເກີນງົບທີ່ແບບວ່າເຮົາແບບວ່າຕັ້ງໄວ້ເນາະ. ເພາະວ່າແຕ່ລະເດືອນເຮົາສອງຄົນກັບເມຍນີ້ກໍຊິພາກັນແບບວ່າຕັ້ງເງິນໄວ້ວ່າ ແຕ່ລະເດືອນນີ້ເຮົາຊິໃຊ້ເງິນເທົ່າໃດແບບຊີ້ນະ. ຄືແບບວ່າເຮົາຕັ້ງໄວ້ກໍຄືເດືອນນີ້ມັນກະກຳນົດມັນເບິດກ່ອນພີ່ນ້ອງ ເງິນເບິດກ່ອນແບບຊີ້ນະ ເງິນທີ່ເອົາອອກມາໃຊ້ແບບຊີ້ນະ. ແຕ່ວ່າເງິນໃນບັນຊີມັນກະພໍມີ ແຕ່ວ່າມັນກໍບໍ່ຫຼາຍ. ແຕ່ເວົ້າເຖິງແບບວ່າແຕ່ລະເດືອນເຮົາກໍຊິພາກັນແບບວ່າຕັ້ງງົບໄວ້ແບບຊີ້ນະ ວ່າເດືອນນີ້ເຮົາຊິໃຊ້ເທົ່ານີ້ເທົ່ານີ້. ແຕ່ວ່າເດືອນນີ້ມັນກະພໍດີສັ່ງຂອງຈັ່ງຊີ້ພີ່ນ້ອງ ສັ່ງຊົກລົດເນາະ ມັນກໍເລີຍແບບເງິນກໍເລີຍເບິດພີ່ນ້ອງເນາະ. ເພາະວ່າຊົກລົດຢູ່ບ້ານຈັ່ງຊີ້ ມັນພັງ ກໍເລີຍວ່າສັ່ງ ກໍເລີຍແບບເງິນກໍເລີຍເບິດພີ່ນ້ອງ. ເອົ້າ ກໍເລີຍງົບ ກໍເລີຍແບບວ່າເບິດ ກໍເລີຍວ່າພາກັນນີ້ແຫຼະ. ເຈົ້າຄືບໍ່ເປີດສະວິດລະບັດນີ້? ໂອ້ຍ ມັນຊິໄດ້ກິນບໍ່ບັດນີ້? ອີຫຍັງ ລືມເປີດສະວິດ. ເອີ ກໍເລີຍພາມາກັນແບບວ່າກິນຕົ້ມມາມ່າໄປກ່ອນພີ່ນ້ອງ ກິນຕົ້ມມາມ່າ ເພາະວ່າວັນຢຸດເຮົາກໍບໍ່ໄດ້ທາງໃດ ແຕ່ລະບໍ່ຄ່ອຍຫິວເຂົ້າປານໃດນະ ກໍຊິຕົ້ມມາມ່າໃສ່ຜັກກິນພີ່ນ້ອງ. ໃສ່ມາມ່າເຮົາ. ມື້ນີ້ຂ້ອຍຊິເຮັດອາຫານເກົາຫຼີໃຫ້ເຈົ້າກິນ. ອາຫານຫຍັງນະ? ເກົາຫຼີ. ອາຫານເກົາຫຼີ. ເອີ. ບໍ່ ອາຫານເກົາຫຼີ. ໂອ້ ມາມ່າເກົາຫຼີບໍ່ນີ້? ເຈົ້າຊິກິນໄດ້ບໍ່? ມາມ່າຫຍັງນີ້? ເກົາຫຼີ. ແມ່ນສະ ມາມ່າເກົາຫຼີ. ກະເດ້ ມາມ່າໄທຫັ້ນແຫຼະ ແຕ່ວ່າໝາຍເຖິງວ່າລົດຊາດນະ ເປັນເກົາຫຼີ. ນີ້ແຫຼະ ໄປເຮົາໄດ້ພີ່ນ້ອງ ມາມ່າ. ເບິ່ງ ຢືມແຂ້ວແດ່. ອາຫານຍີ່ປຸ່ນ ໃຫ້ ນີ້ ສອງຄົນສອງຖົງ ຖົງເທົ່າໃດເອີຍ? 10 ບາດ. ຖົງລະ 10 ບາດພີ່ນ້ອງ ສອງຄົນກໍ 20 ບາດ. ເຮົາມັກກິນຍີ່ຫໍ້ນີ້ເດ້. ນີ້ ນິດຊິນ ນິດຊິນ ຊ່ອຍໄດ້ພີ່ນ້ອງ ມາມ່າ ນິດຊິນ ນິດຊິນ ມາມ່າຊ່ອຍໄດ້ເນາະ. ໃກ້ຊິສິ້ນເດືອນແລ້ວແຫຼະ ມື້ນີ້ກໍວັນທີ 23 ແລ້ວ ອີກປະມານ 6-7 ມື້ ອາທິດໜຶ່ງກໍສິ້ນເດືອນແລ້ວພີ່ນ້ອງເນາະ. ໂອ້ ເດືອນນີ້ສັ້ນເລີຍ ຕ້ອງມາກິນຕົ້ມມາມ່າ. ວັນຢຸດກໍບໍ່ໄດ້ໄປທາງໃດພີ່ນ້ອງ. ບໍ່ໄດ້ໃສ່ຜັກຫຼາຍເດ້ ຂ້ອຍບໍ່ມັກ. ຄືຢ່າງເຮົາເວົ້າເນາະ ວັນຢຸດນີ້ກໍຄືແບບມັນໄປຂ້າງນອກກໍເປືອງເງິນຈັ່ງຊີ້ນະ ກໍເລີຍວ່າ ໃສ່ຜັກໜ້ອຍໆ ກໍເລີຍແບບວ່າຢູ່ໃນຫ້ອງຕົ້ມມາມ່າກິນ. ດີນະ ແບບວ່າມີຜັກໜ້າຫໍນີ້ ຜັກປອດສານ ຜັກປອດສານພິດ 100% ເລີຍ. ມັນແບບວ່າເກີດເຕັມຢູ່ເນາະ ພໍຝົນຕົກໃສ່ມັນແຕກຂຶ້ນຫຼາຍໆ ພີ່ນ້ອງ. ພໍມີຢູ່ພີ່ຄົນໜຶ່ງ ແກມາເອົາມາປູກວ່າຊີ້ນະ ແກບອກວ່າເກັບກິນໄດ້ເດີ ແກບອກເນາະ ວ່າແບບວ່າຜັກບຸ້ງວ່າຊີ້ນະ. ຄົນໄທພີ່ນ້ອງ ຄົນອີສານທີ່ເພິ່ນເອົາມາປູກວ່າຊີ້ນະ ເພິ່ນໃຫ້ເກັບກິນ ໄປໃສ່ຕົ້ມມາມ່າແບບຊີ້ນະ ເພິ່ນກໍຮູ້ໃຈເດ້ ແບບວ່າບອກເຮົາວ່າເອົາມາຕົ້ມກິນແບບຊີ້ນະ ເພາະວ່າຮູ້ຢູ່ແລ້ວວ່າ ຖ້າເກີດວ່າໃກ້ສິ້ນເດືອນແລ້ວ ເຮົາຕ້ອງແບບກິນມາມ່າ. ແມ່ນຊະບໍ່? ເງິນເບົາບາງເລີຍນະ. ນັ້ນແຫຼະພີ່ນ້ອງ ບໍ່ມີຫຍັງຫຼາຍດອກ ຕົ້ມມາມ່າກິນ ໃກ້ຊິສຸກແລ້ວນີ້ ເດືອດແລ້ວ ເດືອດໂພະໆແລ້ວ. ເບິ່ງພີ່ນ້ອງ ນີ້ມາມ່າເຮົາສຸກແລ້ວ. ເກົາຫຼົງເກົາຫຼີ ຜູ້ໃດ ໃສ່ເຄື່ອງປຸງແລ້ວ ຍັງ ເຂົາກິນແບບແຫ້ງໄດ໋ນີ້ນະ. ເອົາບໍ່ ມາມ່ານີ້ກິນແບບແຫ້ງບໍ່? ສຸກແລ້ວ ສຸກແລ້ວ. ເບິ່ງ ຊິມເບິ່ງກ່ອນ ຊິມເບິ່ງດູ. ສຸກແລ້ວບໍ່? ສຸກແລ້ວບໍ່? ຍັງ ຍັງຢູ່ ອີກໜ້ອຍໜຶ່ງເນາະ. ຍັງຕຸບຕັບຕຸບຕັບ. ເອີ ມາມ່າມາແລ້ວ ຈະກິນບໍ່? ໃສ່ ມາ ກິນມາມ່ານຳກັນພີ່ນ້ອງ. ຈະກິນບໍ່? ມາພີ່ນ້ອງ ກິນມາມ່ານຳກັນ. ເອົາເດີ. ໂອ້ ສີຄືງາມແທ້. ມາມ່າຕົ້ມໃສ່ໄຂ່. ເອີຍ ຊີ້ນບໍ່? ອັນນີ້ຜັກບຸ້ງ. ດຽວແລ້ວ. ອາຫານທ່ຽງເຮົາ ອາຫານທ່ຽງພີ່ນ້ອງ. ຄຳງາມ. ກິນເຂົ້ານຳກັນ ໄປກິນມາມ່ານຳກັນ. ເມນູວັນຢຸດ ບໍ່ໄດ້ທຳມະດາເດີ. ອາຫານຍີ່ປຸ່ນ ເກົາຫຼີພຸ້ນນະ. ແຊບ. ເຜັດ. ເອົາມາ ມາ. 20 ບາດກໍອີ່ມແລ້ວ ບໍ່ກິນຫຍັງມາກມາຍ. ນີ້ຜັກ ຜັກປອດສານ ຜັກໜ້າຫໍ ປອດສານພິດ 100% ເກັບກິນແທບທຸກມື້ພີ່ນ້ອງ ເອົາໄປກິນຢູ່ຮ້ານ ໄປກິນກັບນ້ຳພິກ. ສີສັນ ສີແຈ່ມ ຄືຊິເຜັດເດ້ ແຕ່ບໍ່ໄດ້ເຜັດ ເຮົາບໍ່ໄດ້ໃສ່ເບິດ ຂອງນິດຊິນ ນິດຊິນ. ຄລິບນີ້ກໍຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າ ດຽວມື້ແລງກໍຊິໄປຫາຊື້ເຂົ້າໜຽວມະມ່ວງກັນພີ່ນ້ອງເນາະ. ໄປພໍ້ກັນຄລິບໜ້າເດີ ຄລິບນີ້ໄປ ສະບາຍດີ ສະຫວັດດີຄັບຜົມ.